ລູກກໍຖ້າຢູ່ເຮືອນຢູ່. ພາສາເຮົາເອີ້ນວ່າບັງອາໂປຍໄດ໋ນີ້ທຸກຄົນ. ໂອ້ ໜໍ່ຄົມ. ໂອ້ ໄປແລ້ວ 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 ໄປແລ້ວ. ໂອ້ໂຫ ນີ້ພາບເດັກໆນີ້ຫຼິ້ນນະ ຢູ່ໃນເຂດຊົນນະບົດ. ຫຼັງນີ້ຂ້ອຍສະອອນນີ້ ສະອອນເດີ່ນບ້ານນີ້ ຄັກສຸດ. ອ້າວ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆຄົນ. ເປັນຊົ່ວຍາມເອຍເຍມາແອມອາຍໂດນັກຄັນແຕ ບູໂດລະຫາ ຄົມໂປະປະເລີງອາແວລ ກູຕາຍແອມອາຍເອີຍ. ເນາະພີ່ນ້ອງ ມື້ນີ້ເຮົາກະເວົ້າເປັນພາສາເຮົາແດ່ ວ່າຊິໄປໃນບ້ານກູຕາຍນະພີ່ນ້ອງ. ຊິໄປຫາເລາະຊົມພາບບັນຍາກາດນະ. ໃນໝູ່ບ້ານນີ້ກໍຈະເປັນໝູ່ບ້ານໜຶ່ງທີ່ວ່າຫ່າງຈາກຕົວເມືອງເດີ ແລ້ວກະຈະເປັນໝູ່ບ້ານທີ່ທຳມະຊາດອຸດົມສົມບູນ ສວຍງາມເລີຍນະ ປ່າໄມ້ຂຽວຄັກນະພີ່ນ້ອງນະ. ມື້ນີ້ກໍຊິພາໄປເບິ່ງໃນໝູ່ບ້ານກູຕາຍ ຈະເປັນຊົນເຜົ່າປະໂກະນະ. ດຽວຄົມຊິພາໄປນະ ໄປ ຄົມຊິພາໄປເລີຍ. ເຮືອນສະໄໝແຕ່ກີ້ນະ ເຮືອນຍະຍໍພໍ່ແມ່ເຮົານະທຸກຄົນນະ. ນີ້ ເຮືອນຄັກໆເລີຍ. ສະບາຍດີ. ນີ້ກໍຊາວບ້ານເພິ່ນກຳລັງລົມກັນຢູ່ ຢູ່ນີ້ນະ. ນີ້ນະ ຊິເປັນເຮືອນຂອງເຂົາເຈົ້າ ເບິ່ງທຸກຄົນເນາະ ຄັກສຸດນີ້ ເຮືອນງາມເລີຍນະເນາະ ເຫັນບໍ່? ຢາກຄ້າຍຄືວ່າຢາກອອກສະໄຕຫວຽດນາມແດ່ຈັກໜ້ອຍນະ. ແຕ່ເຮືອນຫຼັງສູງໆ ແຕ່ຢູ່ກອງຕາລ່າງເພິ່ນກະຊິອ້ອມຮອບຮົ້ວຈັ່ງຊີ້ກັນໄວ້ ເອົາໄວ້ລົດຈັກ ຢ້ານວ່າຂະໂມຍມານະ ໂຈນກໍເຍອະແຍະຢູ່ ເພາະວ່າບ້ານເຮົາກໍປອດໄພ ແຕ່ວ່າຢ້ານບ້ານອື່ນເຮົາປອດໄພດີກວ່າ ແລ້ວກໍເພິ່ນກໍຊິໜ້າຈະລ້ຽງສັດບໍ່ ກໍບໍ່ຮູ້ນະ ເພິ່ນກໍເກັບບັກຄັກໆ ນີ້ ຊົງເຮືອນເຮົາງາມເລີຍທຸກຄົນ ສຸດຍອດເລີຍ. ນີ້ໝູ່ບ້ານເຮົານະ ກໍຄືວ່າແຫຼະ ກະຖ້າຊິວ່າຮ້ອນກໍບໍ່ແນ່ ແລ້ວກໍຊິວ່າເຢັນກໍບໍ່ແນ່ ກໍພໍຢູ່ໄດ້ເລີຍ. ພາບບັນຍາກາດກໍເຢັນຄັກເລີຍພີ່ນ້ອງ ຄັກສຸດເລີຍນະ. ບ້ານນີ້ກໍຊິບ້ານໜຶ່ງອີກທີ່ວ່າຫາເບິ່ງຍາກໃນຄູ່ມື້ນີ້ນະ. ນີ້ເຂດຊົນນະບົດນະເນາະ ເຮົາຊິມາເບິ່ງພາບບັນຍາກາດເຂດຊົນນະບົດບ້ານເຮົາ ໂອ້ໂຫ ສຸດຍອດເລີຍ. ກໍຊິມີເຮືອນອັບເດດໃໝ່ ກໍຄືອັນການເຮັດແນວນີ້ນະ ຈະເປັນເຮືອນຂອງນາຍບ້ານເນາະ ເພາະວ່າເພິ່ນມີໂທລະໂຄ່ງເດ້ຊະ. ແຕ່ວ່າມື້ໜ້າ ມື້ໃດເຮົາກໍຊິມາຫາມາຫຼິ້ນນຳນາຍບ້ານເພິ່ນ. ນີ້ລະ ໄປດີ ເມືອທ່ຽວຕາຈ້າບໍ່? ຕາຈ້າ ເພິ່ນກຳລັງເຮັດກິນເດ້ທຸກຄົນ. ເມືອຕະເອີຍ ເອີຍ ລະແອມ ຈົນຢູ່ຕາຈ້າ. ນີ້ເພິ່ນກຳລັງເຮັດກິນເດ້. ໂອ້ໂຫ ຜັກໄດ້ເລີຍນີ້ ກຳລັງຊິລວກຜັກນະ. ກໍເລີຍເນາະ ຄັກ ຖືໝໍ້ມັນກໍຄັກເລີຍເນາະ. ແຕ່ວ່າແມ່ດົງອະໄດ້ແມ່ກໍເລີຍ ເດີຕະກີ້ ເດີຕະໄດ້ແມ່ເນາະ ມາ ດາ ເອົາມາ. ໂອ້ ກະຈັງ ອາໃຈກະຈັງ ຕະແນມເຫັນກະຈັງ. ເອີຍ ໂອ້ໂທ້ ເຮັດກິນບັກຄັກໆ. ຖືວ່າໝູ່ບ້ານທີ່ວ່າງາມແຮງກໍວ່າໄດ້ເດ້. ມັນຊິອອກອີກທາງນີ້ນະ. ແມ່ກະນາວິສັນຍານແກ່ໂທລະສັບກັນນະ. ສັນຍານເຕີ ໂອ້ ບໍ່ມີສັນຍານ ຖ້າມີກໍມີແຕ່ສັນຍານໂທນະ. ຖາມພວກເດັກໆ ເຂົາຈັບໂທລະສັບ ເຂົາຄິດວ່າໂທລະສັບຂອງເຂົາເຈົ້າມີສັນຍານ. ເອີ ມາກັນລະ. ໂອ້ ໜ້າຮັກເດັກເລີຍ ກຳລັງກວນເດັກເຂົາຢູ່. ຈະມີໝາກພ້າວແດ່ ຢູ່ທາງເຮືອນຫຼັງນັ້ນ. ໂອ້ ຟືນເພິ່ນເກັບບັກໃຫຍ່ໆເລີຍທຸກຄົນ. ເພິ່ນກອງໄວ້ຈົນສູງ ສູງໆຈັ່ງຊີ້ເລີຍ. ໂອ້ຍ ຄືວ່າຕາຄັກແທ້ເຮືອນນີ້ ຟືນນີ້ນະ ດັງເປັນປີບໍ່ຈັກອັນນີ້ນະເນາະ ຫຼາຍເດືອນເຕີບໄດ໋. ໂອ້ຍ ຖ້າວ່າຊິເກັບໃສ່ນີ້ກໍໃສ່ຫຼາຍເດືອນໄດ້ເດ້ເນາະ. ແລ້ວກໍຊິມີບ່ອນນ້ຳໄຫຼສະດວກສະບາຍ ບ້ານເຮົາພີ່ນ້ອງ. ເປັນບ່ອນທີ່ວ່າອຸດົມສົມບູນ ເຂດຊົນນະບົດນີ້ພີ່ນ້ອງນະ. ບ່ອນຊາວບ້ານເພິ່ນມາເອົານ້ຳຢູ່ນີ້ ມາອາບນ້ຳຢູ່ນີ້. ນ້ຳກໍດຶງມາແຕ່ພູເດ້. ອີຫຍັງອັນນີ້? ໂອ້ ນ້ຳເພິ່ນໂຕ່ງໄວ້ຊື່ ຫຼືວ່າແຊ່ໝໍ້ໄວ້. ເຂົາເຈົ້າສ່ວນຫຼາຍກໍໃຊ້ແບບລົດຈັກຫວຽດເນາະ ແບບລຸ້ນຢາມາຮາຂອງຫວຽດນາມ. ນີ້ອ້ອມຮອບໃນບ້ານເຮົາ ສ່ວນຫຼາຍເຂດນີ້ເຂົາເຈົ້າເກັບຟືນບັກເຍອະແຍະເດ້. ໂອ້ ຟືນກໍສຸດຍອດເລີຍເນາະ ຟືນຂອງເຂົາເຈົ້ານີ້. ສ່ວນຫຼາຍເຂດໃນເມືອງກໍຊິໃຊ້ແຕ່ເປັນຖ່ານແມ່ນບໍ່ພີ່ນ້ອງ? ແຕ່ວ່າອັນນີ້ເຂົາເຈົ້າໃຊ້ອັນຟືນດັງເດີ. ຟືນກໍເພິ່ນເກັບບັກຫຼາຍໆໜຶ່ງ. ນີ້ເຮືອນຄົວຂອງເຮືອນອັນນີ້ນະ. ລ້າງຖ້ວຍລ້າງບ່ວງລ້າງອີ່ຫຍັງກໍໄດ້ເບິດເດ້ນີ້ເນາະ ຊິເປັນບ່ອນນີ້. ເຮືອນດັ້ງເດີມຄັກໆ ພີ່ນ້ອງ ສວນຂອງເຂົາເຈົ້ານີ້. ຂໍອະນຸຍາດເດີ ເບິ່ງສວນເຮົາເດີ. ຜັກອີ່ຫຍັງບໍ່ເດ ໂພນປູກ. ໂອ້ໂຫ ປູກຜັກກາດ ປູກຜັກອີ່ຫຍັງ ເວລາຍາມຕອນທ່ຽງ ຫຼືວ່າຍາມຕອນເຊົ້າກໍເກັບກິນໄດ້ໄດ໋. ຕົວນີ້ມີອີກຫຼັງໜຶ່ງ ແຕ່ວ່າເຮົາຊິບໍ່ໄດ້ເຂົ້າ ຊິບໍ່ຮູ້ ນີ້ທາງນີ້ບໍ່ ທາງເຂົ້າ ບໍ່ແມ່ນເນາະ ເຂົ້າໄປທາງພຸ້ນພີ່ນ້ອງ. ກໍປະມານສ່ຳນີ້ແຫຼະ ເພາະວ່າໝູ່ບ້ານເຂົາປະມານ 40 ປາຍຄອບຄົວ ກໍຊິມີຂຶ້ນທາງເທິງແດ່ຈັກໜ້ອຍເນາະ. ແລ້ວກໍເຮືອນຫຼັງນີ້ກໍເຮືອນນ້ອຍໆ ກໍເຂົາໃສ່ແບບກະເບື້ອງ ແທ້ຈິງກໍສ່ວນຫຼາຍເຂົາຊິໃສ່ແບບອັນ ຄ້າຍໆຄືໃບຍອດຫວາຍນະ ແຕ່ບໍ່ແມ່ນ ແຕ່ຕອນນີ້ເພິ່ນກໍປ່ຽນແນວໜ້ອຍໜຶ່ງ ເອົາມາໃສ່ກະເບື້ອງໄດ້ນີ້. ໂອ້ໂຫ ທຸກຄົນ ຄັກສຸດຍອດເລີຍ. ເປັນບ່ອນນີ້ ບ່ອນນີ້ກໍເປັນບ່ອນເພິ່ນເຮັດຮີດເດ້ເນາະ ຮີດຂອງວັດທະນະທຳເຮົາ ແບບເອກະລັກຂອງຊາວບ້ານເຮົາເນາະ. ບ່ອນຂ້າງົວ ຂ້າຄວາຍ ຂ້າແບ້ ອີ່ຫຍັງລະ ເວລາເຂົາເຈັບເປັນ ແກ້ຮີດແກ້ຄອງ ຫຍັງປະມານນີ້ລະ. ຕົວນີ້ກໍຈະເປັນເລົ້າເຂົ້າບໍ່? ອີກອັນໜຶ່ງນະພີ່ນ້ອງ ໝູ່ບ້ານເຮົາກໍເຈົ້າເຮັດອັນນັ້ນນະ ເຮັດນາຫຼາຍກວ່າໃດ໋ຕົວນີ້ນະ ເຮັດໄຮ່ກໍສ່ວນນ້ອຍນະ ເພາະວ່າເພິ່ນກໍມີແຫຼ່ງນ້ຳທີ່ສະດວກສະບາຍ ຄືທາງນັ້ນກໍຊິມີນານະ ຍາວໆໄປຈັ່ງຊີ້ເລີຍ. ຕົວນີ້ກໍຈະເປັນນາຂອງຊາວບ້ານທີ່ວ່າໃກ້ໆເຮືອນຂອງເຂົາເຈົ້ານະ ບ່ອນໃດທີ່ມີນ້ຳຄ້າງຄາຢູ່ ເພິ່ນກໍຈະໃຊ້ເປັນປະໂຫຍດມາປູກນານະ ປູກເຂົ້າ. ໂອ້ ໄດ້ກິນດອກອີ່ຫຍັງເກາະ ດອກເຂົ້າອັນນັ້ນ. ຕົວນີ້ເພິ່ນກຳລັງຊິເຮັດນາອີກເດ້ ກຳລັງ ລະເລັກລະນ້ອຍເພິ່ນກໍເອົາໃຊ້ເປັນປະໂຫຍດ. ນີ້ ອັນນີ້ກໍອີກໂຊນນີ້ນະ ເມື່ອກີ້ນີ້ເຮົາສາຍໃຫ້ທຸກຄົນເບິ່ງກໍໂຊນພຸ້ນເດີທຸກຄົນ ໂຊນເຂດນັ້ນ. ຂໍອະນຸຍາດທີ່ວ່າແກ້ງກ້ອງໄວ້ ຂໍອະໄພນຳທຸກຄົນຫຼາຍໆເດີ ຢ່າຟ້າວວ່ານະ ເພາະວ່າເຮົາຊິບັນທຶກໃຫ້ທຸກຄົນໄດ້ເຂົ້າໃຈນີ້. ນີ້ ໂອ້ ນ້ອງໝາເພິ່ນກຳລັງຕື່ນເນາະ ຄືວ່າແຫຼະ ເຮືອນຢາກອອກສະໄຕຊົງຫວຽດນາມ. ໂອ້ ຢາກໃຫ້ຂຽວໆເຫຼືອງໆແດ່. ໂອ້ ບ່ອນນີ້ໜ້າຈະເປັນບ່ອນທີ່ວ່າເດັກນ້ອຍເພິ່ນອອກກຳລັງກາຍ ເຮັດແບບເດີ່ນເຕະຕໍບໍ ເດີ່ນເຕະບານກໍວ່າໄດ້ນະ. ແມ່ນແຫຼະ ໂຕນີ້ເພາະບ່ອນທົ່ງພຽງ ກໍເຕະຕໍໄດ້ຢູ່ໃດ໋ນີ້ ເຮັດບານຊອກບານຊົງນີ້ໄດ້ເດ້ນີ້ ເພາະເດີ່ນທົ່ງພຽງເດ້ທຸກຄົນ. ເພິ່ນກໍຊິອ້ອມຕາໜ່າງກັນໄວ້ ບໍ່ໃຫ້ສັດລ້ຽງເຂົ້າໄປໃນເຮືອນເນາະ. ຄັກໆ ນີ້. ເພິ່ນກຳລັງມາແຕ່ໄຮ່ມາແຕ່ສວນບໍ? ໂອ້ ແຕ່ມາໂຈບໍ? ແຕ່ມາໂຈ ໂຈແຕ່ໄປໄດ້ ຊົວເຮົາ ມາບົນ ມາກະແຊແມ່ ໂອ້ ເພິ່ນໄດ້ຜັກກາດນະທຸກຄົນ ເພາະວ່າເຮົາກຳລັງຖາມອັນນະ ປູ່ເພິ່ນວ່າມາແຕ່ໃສເດ້ ເພິ່ນວ່າມາແຕ່ເກັບຜັກກາດນີ້. ອໍ ອັນນີ້ພໍໄດ້ອາຫານຂອງຊາວບ້ານເຮົາເດີ. ເຮືອນນີ້ບັກງາມທຸກຄົນ ເປັນເຮືອນຂອງສະໄຕຂອງເຂົານະ ສຸດຍອດເລີຍນະ. ເພາະວ່າລວດລາຍຂອງເຂົາເຈົ້ານີ້ສານແບບຄັກໆຄືໆເດ້ ງາມສຸດຍອດທຸກຄົນ. ເນາະ ນີ້ເດີ່ນບານຂ ຂ້ອຍມັກບ່ອນເຮືອນຫຼັງນີ້ມີເດີ່ນກວ້າງໆ ເຕະບານເຕະກະຕໍ້ອີ່ຫຍັງກະໄດ້ເດ້ທຸກຄົນ. ນີ້ ເດີ່ນນີ້ຄັກສຸດນະ. ແລ້ວກະສາຍມາທາງພີ້ເດີທຸກຄົນ ແລ້ວກະຊິມີນາເພິ່ນເຮັດທາງນີ້ນະ. ປູກເຂົ້າອີ່ຫຍັງກະງາມເລີຍ. ໝູ່ບ້ານນີ້ອີກຢ່າງກະຊິມີອັນນ່າ ຫ້ອງນ້ຳທຸກຫຼັງຄາເຮືອນເລີຍນະ ທຸກຄອບຄົວມີຫ້ອງນ້ຳສະອາດຢູ່ເນາະ. ນີ້ເຂົາເຈົ້າປູກເຂົ້າ ສ່ວນຫຼາຍເຮົາເບິ່ງບໍ່ຄ່ອຍສູ່ເຫັນໄຮ່ນະເນາະ ມີແຕ່ເຫັນນາເຂົາເຈົ້າເຮັດ. ໝູ່ບ້ານນີ້ເປັນອາຊີບຂອງເຂົາເຈົ້າກະຄືເຮັດນາ. ແມ່ນຢູ່ຊົນເຜົ່າປາໂກະ ຊົນເຜົ່າກະໂດ ອັນນະ ແຕ່ລະບ້ານກະ ການອາຊີບຂອງເຂົາເຈົ້າກະບໍ່ຄືກັນນະ. ແລະຊົນນະບົດແຕ່ລະໝູ່ບ້ານກະບໍ່ຄືກັນອີກເດີທຸກຄົນ. ທາງເທິງກະຊິມີສວນເພິ່ນປູກໝາກກ້ວຍບັກຫຼາຍໆທຸກຄົນ ແຕ່ວ່າໂທລະສັບເຮົາມັນບໍ່ແຈ້ງນະ ມັນກະເລີຍຊູມບໍ່ໄດ້. ເຮືອນຫຼັງນີ້ຂ້ອຍສະອອນນີ້ ສະອອນເດີ່ນບ້ານນີ້ ຄັກສຸດ. ອີ່ຫຍັງກໍກັກກໍກັກຢູ່ທາງນີ້ ມັນມີຫຍັງອັນນີ້? ອະໄລເອີຍ? ໂອ້ໂຫ ໂຕແພະ ໂຕແພະ. ເອົ້າ ມີແຕ່ໂຕດຽວບໍ່? ໂຕເຖິກເດ້ເນາະ. ໂອ້ ເພິ່ນກຳລັງເບິ່ງກ້ອງຢູ່. ເພິ່ນຢາກອອກເພາະວ່າຮອດຍາມອີ່ຫຼີ. ໂຕນີ້ໄຕ່ຂຶ້ນເທິງເຮືອນສູງເນາະ ເຮືອນຮັບແຂກ ແລ້ວກະລົງມາຈັ່ງຊີ້ເນາະ ຈະເປັນອີ່ຫຍັງເກາະ ສະພານ ອີ່ຫຍັງພາສາລາວເອີ້ນ ຂ້ອຍບໍ່ເຂົ້າໃຈກັນເນາະ. ແລ້ວກະໄຕ່ຂຶ້ນເຮືອນຄົວກະນອນໄດ້ນະ ກະຊິຮັບແຂກກະໄດ້ຢູ່ ຖືວ່າແຂກຄົນມາຫຼາຍໆຄົນກະນອນເຮືອນຫຼັງນີ້ແດ່ ແລ້ວກະຊິນອນເຮືອນຫຼັງນີ້ແດ່ນະ. ເຮືອນດຽວກັນ ຄອບຄົວດຽວກັນເນາະ. ນີ້ທຸກຄົນ ຢາກໃຫ້ທຸກຄົນເບິ່ງເຮືອນແບບສະໄໝອັນແຕ່ກີ້ນີ້ ກະຊິມີໂຕທີ່ຢູ່ທາງເທິງພຸ້ນໃດ ຄືຫົວເຂົາພຸ້ນນະເນາະ ໂຕດຳໆພຸ້ນນະພີ່ນ້ອງ. ອັນນີ້ຄືສະໄໝຂອງຊົນເຜົ່າປາໂກະ ຫຼືວ່າຊົນເຜົ່າກະໂດ ກະຊິມີໂຕນີ້ນະ. ສະໄໝແຕ່ກີ້ແທ້ໆ ໃນນີ້ນະ. ແລ້ວກະເຮົາສ່ອງຢູ່ນີ້ເຢັນກຶບເລີຍເດ້ ບຶບ ນີ້ເຢັນເລີຍ. 10 ຟຸຍແມ່ນ ມີຟຸຍນີ້. ທີມງານເຮົາກະລົງມາ. ໂອ້ໂຫ ທຸກຄົນ ເພິ່ນລ້ຽງຕູນຄັກສຸດ. ໂອ້ໂຫ ຈະເອ ໂອ້ ສອງຕົວນະເນາະ ອາຊີບຂອງຊາວບ້ານ. ເວລາໄປສວນໄປນາກະໄດ້ເຫັນມັນອອກມາຕາມທາງກະເກັບມາລ້ຽງ. ປາໂທ້ ມີສອງຕົວເດີໂຕນີ້ນະ ນີ້ນ້ອຍໆນີ້ເນາະ. ກະຊິມີ ລ້ຽງງ່າຍໆເດີ ແມງອັນນີ້ກະຊິມີອັນນ່າ ອີ່ຫຍັງເກາະ ມັນຕົ້ນເດ້ ພາສາເຮົາເອີ້ນກະລອງເດ້ໂຕນີ້ນະທຸກຄົນ ກະລອງ. ກະລອງ ກະລອງຊັ້ນ ກະລອງຊັ້ນ ກະລອງແຮ່ເຕະ ກະລອງຢວນ ກະລອງແຮ່. ແລ້ວເພິ່ນຊິເອົາໜໍ່ອີ່ຫຍັງນະ ແມງໂຕນີ້ ແລ້ວກະມັນຊິກັດກິນຄັກສຸດ. ພໍໄດ້ເບິ່ງບໍ່ອີແງງໃນນີ້ນະ ພາບບັນຍາກາດຄັກອີ່ຫຼີພີ່ນ້ອງ. ໂອ້ຍ ເອົາມາຢຽບຕະກີ້. ລ້ຽງຫຼາຍໄດ້ ໄດ້ເງິນເລີຍ. ໂຕນີ້ຈະເປັນເຮືອນຄົວ. ໂອ້ໂຫ ເຮັດກິນແບບສະດວກສະບາຍຢູ່ນີ້ນະ. ສ່ວນຫຼາຍກະ ໂອ້ ເຮືອນເພິ່ນຄືວ່າໃສ່ອັນນ່າ ໄຟແສງໂຊລາເຊວ ປະມານ 20 ໂຕເນາະ. ໄຟຟ້າກະ ວິ 20 ໂຕກະໄດ້ ດູງານີກະ ໄຟຟ້າວິ ບຸນ ບຸນນະມອດ. ໂອ້ ເພິ່ນບໍ່ມີໄຟຟ້າໃຊ້ ບໍ່ມີເງິນໃຊ້ເນາະ. ເພິ່ນກະຊິໃຊ້ແບບໄຟແສງໂຊລາເຊວໂຕບັກໃຫຍ່ນີ້. ອໍ ນີ້ກະໄຕ່ແຕ່ຫົວແລງຈົນຮອດແຈ້ງພຸ້ນເດ້ພີ່ນ້ອງ ເພາະວ່າລຸ້ນໃຫຍ່ເດ້ນີ້ເນາະ ລຸ້ນໃຫຍ່ ກະຊິໃຊ້ສອງຫຼັງເລີຍ. ໂຕນີ້ເຮືອນຄົວກະໃຊ້ໄດ້ເດ້ ແລ້ວກະເຮືອນໃຫຍ່ໂຕນີ້ກະໃຊ້ໄດ້ເດ້ທຸກຄົນເນາະ. ໂອ້ ຄັກໆໆໆ ແລ້ວກະຢູ່ອ້ອມຮອບໝູ່ບ້ານເຮົາກະທຳມະຊາດສວຍງາມເລີຍ. ໂອ້ ເຢັນກຶບເລີຍເນາະ ປ່າໄມ້ກະໃຫຍ່ ປ່າໄມ້ສູງ ມີຫຍັງກະມີເບິດ ຕົ້ນໝາກກະທິນອີ່ຫຍັງຫັ້ນນະ ກະທິນອີ່ຫຍັງກະຄັກນະທຸກຄົນ. ຄືວ່າອັນຕອນນີ້ເຮົາກຳລັງຊິຖາມອັນນະ ລຸງເພິ່ນນະ ວ່າໃນເຮືອນເພິ່ນມີຈັກຄົນຢູ່. ມະຈິດນະເລີຍ ມະຈິດນະກາໄກ່ 12ນະ 12 ຢູ່ໃນເຮືອນຫຼັງນີ້ນະທຸກຄົນ. ນີ້ໆ ເຮືອນລຸງເພິ່ນກະຢູ່ກັນປະມານ 12 ຄົນ. ພໍກະ 12 ກັບລຸງເພິ່ນໄດ໋. ລຸງເພິ່ນກະມີລູກອາລິມາ 10 ຄົນເລີຍ. ໂອ້ໂຫ ມີລູກ 10 ຄົນ ຕັ້ງເຍອະແຍະ ຫຼາຍເລີຍ. ຂະໜາດຄົມກໍຍັງຢາກໄດ້ມີແຕ່ສອງຄົນນະ. ເພາະວ່າຕອນນີ້ກໍມີລູກຄົນໜຶ່ງແລ້ວ ຄົມນະ ກໍຍັງຊິເອົາຕື່ມອີກຈັກຄົນໜຶ່ງກໍພໍ. ແຕ່ວ່າເພິ່ນນີ້ 12 ເລີຍ ເອີຍ 10 ຄົນເລີຍນີ້. ໂອ້ໂຫ ໂອ້ ກັນຊະນະກັນ ກັນຕະປັດ. ໂອ້ ຜູ້ຍິງນີ້ຫົກຄົນໄດ໋ ລູກເພິ່ນຜູ້ຍິງຫົກຄົນ ຜູ້ຊາຍສີ່ ໂອ້ ສີ່ຄົນເນາະ. ປາໂທ້ ອັດປະເນີຍຕັນໂນລັງ. ເນາະ ລູກເພິ່ນ 10 ຄົນ ແລ້ວກໍຢູ່ເຮືອນນີ້ນະ. ຂໍອະນຸຍາດສາຍແມ່ໄວ້ເນາະ. ລຸງເພິ່ນມີລູກ 10 ຄົນ ເພິ່ນກໍຢູ່ເຮືອນຫຼັງນີ້ເນາະ ຜູ້ຍິງຫົກນະ. ນີ້ ຕົວນີ້ກໍແມ່ນໝົດ ລູກເພິ່ນ. ໂອ້ໂຫ ລູກຫຼາຍແທ້. ປາໂທ້ ໂອ້ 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 ໄປແລ້ວ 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 ໄປແລ້ວ. ໂອ້ໂຫ ນີ້ພາບເດັກໆນີ້ຫຼິ້ນນະ ຢູ່ໃນເຂດຊົນນະບົດ ເຮົາກໍຈະໄດ້ຮັບຊົມແນວນີ້ແຫຼະທຸກຄົນເນາະ. ໂອ້ ສອງຄົນນີ້ ເອົາແລ້ວ ໄປແລ້ວ. ນີ້ ເຮົາກໍໃນນີ້ແຫຼະ ເຮົາເດີນເຂດຊົນນະບົດກໍຊິມີຄວາມສຸກບ້າງນະ. ຫາເລາະແຕ່ທ່າຊົນນະບົດກໍບໍ່ໄດ້ເດ້. ອ້າຍກະໂຕຍກໍມ່ວນນຳເຂົາ ເຮົາກໍຕ້ອງມີຄວາມສຸກເລັກໆນ້ອຍໆກັບພາບເດັກນ້ອຍນີ້. ນີ້ແຫຼະເດັກນ້ອຍ ຢູ່ເຂດຊົນນະບົດເຮົາກໍຊິຫຼິ້ນແນວນີ້. ເວລາເຮົາເຫັນ ສ່ວນຫຼາຍກໍເຂົາຊິເຫັນແບບລົດຫວຽດຕ່າງນະ ເຂົາເຈົ້າຕ່າງໃໝ່ ເພິ່ນກໍຊິຮຽນແບບໃດ ອະນາຄົດເພິ່ນກໍຊິເປັນແບບນັ້ນໄດ໋ນີ້ນະ. ຍົນໄມ່ຮອກກັນເນາະ ຍົນໄມ່ຮຽນ. ຫ້ອງບໍ່ໄມ່ຮຽນ? ໂອ້ ຫ້ອງ ປ.5 ຄືເກັ່ງແທ້. ຮຽນຫ້ອງ ປ.5 ໄດ໋ນີ້ນະ. ນີ້ ອັນໂນລາຍ ຫ້ອງບໍ່ແມ່ນເນາະ? ໄມ່ຫ້ອງບໍ່? ປ.2 ປ.2. ເອົ້າ ອີຫຍັງໃຫຍ່ຄືກັນ ແຕ່ວ່າຮຽນຕ່າງກັນນີ້. ຜູ້ນີ້ ປ.2 ຜູ້ນີ້ຫ້ອງ ປ.5 ນະ. ເບິ່ງເຂດຊົນນະບົດເຂົາຫຼິ້ນ ເດັກນ້ອຍ ເຂົາບໍ່ໄດ້ກັງວົນເລື່ອງເກມ ເລື່ອງອິນເຕີເນັດໄດ໋ ເລື່ອງຢູທູບ ເລື່ອງເຟສບຸກ ຕິກຕັອກໄດ໋ທຸກຄົນ. ເຂົາມີຄວາມສຸກຂອງເດັກນ້ອຍນີ້ ເຂົາຫຼິ້ນເອົາ ເອົາຢາງ ອັນນ່າ ເກີບອີຫຍັງມາເຮັດເປັນນີ້ເນາະ ສ້າງສັນຂອງເດັກນ້ອຍນີ້ບໍ່ທຳມະດາ. ຄວາມສຸກຂອງເຂົາເຈົ້າໃນນີ້ແຫຼະ ເຂດຊົນນະບົດ. ແຕ່ວ່າຄວາມສຸກຂອງເດັກໆຢູ່ໃນເມືອງນີ້ ຫຍຸ້ງແຕ່ເກມ ຫຍຸ້ງແຕ່ໂທລະສັບ ຫຍຸ້ງແຕ່ເຂົ້າໜົມ ຫຍຸ້ງແຕ່ແອວພໍ່ແອວແມ່ນະ. ຂີ້ໄຫ້ອີຫຍັງ ອັນນີ້ຢາກໄດ້ອັນນັ້ນອັນນັ້ນນະ. ແຕ່ວ່າເດັກນ້ອຍນີ້ແຫຼະ ກໍພາກັນຫຼິ້ນ ພາກັນໄປນີ້ໄປນັ້ນ ກະນີ້ເປັນຄູ່ເປັນກຸ່ມເຂົ້າໄປ. ໂອ້ ສຸດຍອດເນາະ ຄວາມສຸກນີ້ ແນວນີ້ແຫຼະ ຄວາມສຸກເລັກໆນ້ອຍໆ. ຂໍເບິ່ງໃຫ້ເດີທຸກຄົນ ຕົວນີ້ກໍຈະເປັນໜໍ່ໄມ້ເພິ່ນໄດ້ນີ້. ໂອ້ໂຫ ນີ້ເຕັມເລີຍນີ້ ນີ້ ນີ້ ມີ ໜໍ່ຂົມ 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 ເລືອກນຳມາຕັ້ງ. ອໍ ໂທ້ ເນາະ ຊິເບິ່ງນຳປ້າເພິ່ນພຸ້ນນະ ເນາະ ຊິໄປເບິ່ງປ້າເພິ່ນໄດ້ໜໍ່ຂົມເດ້ທຸກຄົນ. ມາເອີຍ ໃຊ່ໄໝ? ອາບັງອາຕັງເລີ ອາບັງອາເມືອງຫຍັງດອກ ອາບັງອາໂປຍ ອາບັງອາໂປຍ. ແມ່ນແຫຼະ ພາສາເຮົາເອີ້ນອາບັງອາໂປຍໄດ໋ນີ້ທຸກຄົນ. ໂອ້ ໜໍ່ຂົມ ຄືສ່ວນຫຼາຍຄົມເຫັນນີ້ຢູ່ພາກເໜືອເດີ ແຕ່ພາກໃຕ້ນີ້ບໍ່ ສ່ວນໜ້ອຍຄົມໄດ້ເຫັນນະ. ເຫັນຢູ່ພາກເໜືອ ຜົ້ງສາລີ ອຸດົມໄຊ ຫຼວງນ້ຳທາ. ໂອ້ ຫາກໍຮູ້ວ່າຢູ່ບ້ານເຮົາມີໜໍ່ຂົມນະ. ມີ ມີ. ໂອ້ໂຫ ບ້ານເຮົາມີຫຼາຍ ນະ. ໜໍ່ຂົມບໍ່? ຊື້ບໍ່? ຂໍເບິ່ງ ເລືອກກັນຫາໂປແຕະລິມບອກໄງ ຈັ່ງຫາໂຈຈາ. ເຄີຍແຕະນັ້ນມາແຕະມາຍ້ອນກັນຈ້າທາງເດຍ ກີແລະກັນນະເລີ ເຣງຕິກັນນະປິດອາໂຈຕິ. ນີ້ ດຽວເພິ່ນຊິແບ່ງ ເຮົາຂໍຊື້ເລັກໆນ້ອຍໆນຳເພິ່ນ. ໂອ້ ດົນແລ້ວບໍ່ໄດ້ກິນນີ້. ໂອ້ ເຮັດຫຍັງລະນີ້? ເອົາມາຕາເລີ. ໂອ້ ໄປແຈ້ອຸ້ຍ ນີ້ເດັກນ້ອຍເຂົານະ ອັນຕອນນີ້ເຂົາຊິກຽມເຮັດກິນຖ້າພໍ່ຖ້າແມ່ມາແຕ່ສວນມາແຕ່ໄຮ່. ເຫັນບໍ່ ຮູ້ຄວາມໄດ໋ ເດັກບ້ານນອກເຮົານະ ຊົນນະບົດນະ ບໍ່ຄືອັນເຂດອື່ນນະ ຫຍຸ້ງແຕ່ເກມຄືວ່າແຫຼະທຸກຄົນ. ເຫັນບໍ່? ນີ້ເຮືອນຊານບ້ານຊ່ອງ ເນາະ ນ້ອງເພິ່ນກຳລັງກຽມ. ເບິ່ງ ຊິໄປເບິ່ງໜໍ່ຂົມເມື່ອກີ້ນີ້. ໂອ້ ມື້ນີ້ຊິໄດ້ກິນໜໍ່ຂົມແລ້ວຂ້ອຍ. ຖ້າເປັນອັນນີ້ຈະບໍ່ຂົມແຮງນະ ແຕ່ຖ້າຍາວນັ້ນນີ້ຈະຂົມແຮງ. ໂອ້ ສະແດງວ່າອ້າຍເກໂຕຍເພິ່ນມີຄວາມຮູ້ຫຼາຍເດ້ທຸກຄົນ. ອ້າຍຂີ້ໂຕ້ຍເພິ່ນວ່າ ຖ້າເປັນແນວນີ້ຂົມແຮງວ່າ. ຖ້າວ່າເປັນນ້ອຍໆນີ້ເພິ່ນວ່າບໍ່ຄ່ອຍຂົມ. ໂອ້ ເພິ່ນມີຄວາມຮູ້ຢູ່ ຂ້ອຍບໍ່ຮູ້ຫຍັງເລີຍ. ໂອ້ ຄັກແທ້. ມື້ໜ້າຊິມາເກັບນຳເພິ່ນ. ແບ່ງເອົານຳເພິ່ນແນວນີ້. ແລ້ວ ເລືອກເອົາແລ້ວ. ເອົາ ອັນນີ້ນັ້ນ ເບິ່ງຊິຂໍນຳເພິ່ນນີ້ ຂໍຊື້ນຳເພິ່ນນີ້ນະ. ລູກກະຖ້າຢູ່ເຮືອນຢູ່ນີ້. ເອົານຳເພິ່ນກໍໄດ້ ກໍແລ້ວແຕ່ ເບິ່ງເພິ່ນຊິເອົາຖົງ ແລ້ວກໍຖາມວ່າລາວຂາຍເທົ່າໃດ ຊິໃສ່ຖົງຕົວນັ້ນ. ສ່ວນຫຼາຍໃນໝູ່ບ້ານເຮົາກໍຊິໃສ່ນ້ຳກອກອັນນີ້ນະ. ເນາະ ນ້ຳໄຫຼທີ່ສວຍເລີຍທຸກຄົນເນາະ. ນ້ຳກອກໃນໝູ່ບ້ານເຮົາ ນ້ຳສະດວກສະບາຍ ໄຫຼບໍ່ຂາດສາຍນະ. ເດີທຸກຄົນ ອັນຕອນນີ້ເຮົາກໍເລາະຈົນທົ່ວໝູ່ບ້ານໂກຕາຍແລ້ວເນາະ. ເຮົາກໍຊິໄດ້ອຳລາພາຈາກທຸກຄົນນະ. ແຕ່ວ່າເສັ້ນທາງຕົວນີ້ກໍຊິໄປກະລຶມ ໄປຊາຍແດນລາວຫວຽດນາມ. ສ່ວນຫຼາຍທາງໝູ່ບ້ານເຮົາກໍຊິໄປຫາປູຫາປາ ມາຫາກິນນຳຄົນຊາວບ້ານນີ້ ກໍໄປທາງນີ້ໄດ໋. ພວກນ້ອງໆຂ້ອຍກໍເຄີຍໄປ ໄປເລື້ອຍໆຢູ່ 2-3 ເດືອນເຂົາກໍໄປຫັ້ນນະ ເທື່ອໜຶ່ງ ປະມານນີ້ນະ ເລື້ອຍໆກໍ 2-3 ເດືອນເທື່ອໜຶ່ງ. ນີ້ລະທຸກຄົນ ໝູ່ບ້ານໂກຕາຍເດີ ຢູ່ເຂດຊົນນະບົດ ອີກໝູ່ບ້ານໜຶ່ງໃນຊົນເຜົ່າປະໂກະເຮົານະທຸກຄົນ. ເຮືອນຊານບ້ານຊ່ອງກະລຽບງາມດີ ວັດທະນະທຳເຮົາກະເປັນທີ່ຄັກຫຼາຍນະ. ເປັນໝູ່ບ້ານທີ່ຫາເບິ່ງຍາກອີກໝູ່ບ້ານໜຶ່ງໃນເຂດຊົນນະບົດນະ. ແລ້ວທຸກຄົນ ຄືຄວາມເວົ້າເດີ ສຳລັບການເລາະຊົນນະບົດເຮົາໃນໝູ່ບ້ານນີ້ ກໍຖືໝູ່ບ້ານທີ່ຄັກສຸດ ແລະກໍຕ້ອນຮັບທີມງານເຮົາເປັນຢ່າງດີນະ ຈະເປັນອ້າຍເປັນນ້ອງນະ. ແທ້ຈິງເຮົາກໍເຄີຍມາເທື່ອກ່ອນເດີ ແລ້ວກໍມາອີກຊຸດນີ້ນະ ແລ້ວກໍຊຸດໜ້າເຮົາກໍຊິພາເຂົາໄປຫຼິ້ນ ໄປກິນເຂົ້າປ່ານະ ໄປກິນເຂົ້າສາມັກຄີຢູ່ປ່າພຸ້ນເນາະ. ເພາະວ່າທີມງານເຮົາກໍລຸຍປ່າແດ່ໜ້ອຍໜຶ່ງນະທຸກຄົນ. ເນາະ ນີ້ລະຈະເປັນພາບກວ້າງໆເລີຍນະ ໝູ່ບ້ານເຮົາ. ເມື່ອກີ້ເຮົາກໍເລາະໄປທົ່ວເບິດເຂດນີ້ ແລ້ວກໍເມື່ອກີ້ເຮົາກໍເລາະເຂດນີ້ລະ. ກໍຄືວ່າແນວນັ້ນເດີທຸກຄົນ. ສຳລັບໃນໝູ່ບ້ານນີ້ກໍເຮົາຂໍຈົບພຽງເທົ່ານີ້. ກໍຂອບໃຈຫຼາຍໆທຸກຄົນທີ່ໄດ້ຕິດຕາມຊ່ອງຄົມຊົນເຜົ່າກະໂດມາຕະຫຼອດນະ. ກໍສຳລັບຄົມກໍດີໃຈທີ່ໄດ້ເຮັດວິດີໂອວິຖີຊີວິດຂອງຊົນເຜົ່າໃນເຂດຊົນນະບົດໃຫ້ທຸກຄົນໄດ້ຮັບໄດ້ຊົມນະ. ກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຂອງຄົມຊົນເຜົ່າກະໂດເດີ. ຢ່າລືມກົດກະດິ່ງແຈ້ງເຕືອນເພື່ອບໍ່ພາດຄລິບໃໝ່ໆ ເພາະວ່າຄົມຈະປ່ອຍອີກມື້ອື່ນ ມີຄລິບໜຶ່ງຕອນເຊົ້າຈະປ່ອຍໃຫ້ທຸກຄົນໄດ້ຮັບຊົມນະ. ບາງທີກໍຊິປ່ອຍຕອນແລງໃຫ້ທຸກຄົນນະ ເພາະວ່າຄົມຊິມີເວລາປ່ອຍຕອນເຊົ້າແດ່ ແລ້ວກໍຕອນແລງແດ່ ໃຫ້ທຸກຄົນຈະໄດ້ຕິດຕາມຮັບຊົມນຳ. ບາງທີກໍຊິໄດ້ເຂົ້າປ່ານະ ບາງທີກໍຊິມີຜູ້ສາວງາມແດ່. ເອົາ ຂໍກາບທຸກຄົນວ່າສະບາຍດີ ແລະ ຂອບໃຈ ກຳເອີນເນີ ອ້າຍເອີຍ.